ຫ້ອງຮຽນການຫັນປ່ຽນດິຈິຕອນສຳລັບຜູ້ສູງອາຍຸ. ໃນໂຮງຮຽນທີ່ບໍ່ມີກະດານດຳ, ພື້ນທີ່ສີຂາວ, ເຄື່ອງມືການຮຽນຮູ້ແມ່ນໃຊ້ອຸປະກອນໂທລະສັບມືຖື. ສິ່ງທີ່ພິເສດ, ນັກສຶກສາລ້ວນແຕ່ແມ່ນຜູ້ສູງອາຍຸ, ອາຍຸແຕ່ 60 ປີ ຫາ 90 ປີ. ຫ້ອງຮຽນການຫັນປ່ຽນດິຈິຕອນ ແລະ ປັນຍາປະດິດນີ້ ກຳລັງດຶງດູດຜູ້ມີອາຍຸ, ຜູ້ເຖົ້າຜູ້ແກ່ເປັນຈຳນວນຫຼວງຫຼາຍ ຢູ່ເຂດກວງຈິ, ຮ່າໂນ້ຍ. ສັງຄົມດິຈິຕອນໃນປັດຈຸບັນ, ຜູ້ສູງອາຍຸຈຳນວນຫຼາຍກຳລັງຫັນໄປຫາເຕັກໂນໂລຊີ ເພື່ອຮຽນຮູ້ວິທີການຕິດຕໍ່ຫາລູກຫຼານຂອງພວກເຂົາທຸກໆມື້. ໃນຫ້ອງຮຽນເຕັມໄປດ້ວຍບັນຍາກາດທີ່ມີຄວາມສຸກ, ການໃຊ້ໂທລະສັບໃນການຮຽນກ່ຽວກັບເຕັກໂນໂລຊີທີ່ທັນສະໄໝ ແລະ AI ຊຶ່ງໄດ້ດຶງດູດໃຫ້ຜູ້ສູງອາຍຸປະມານ 200 ຄົນມາຮ່ຳຮຽນ. ສະມາຊິກໃນຫ້ອງຮຽນໄດ້ໃຫ້ຮູ້ວ່າ, ທຸກໆຄັ້ງທີ່ຂ້ອຍມາຮຽນນີ້ ມີຄວາມມ່ວນຊື່ນຫຼາຍ. ເນື້ອໃນຂອງການບັນຍາຍພາກປະຕິບັດປະກອບມີ ວິທີການຊອກຫາຂໍ້ມູນທີ່ຖືກຕ້ອງໃນໂລກອອນລາຍ, ການນຳໃຊ້ຄຳຮ້ອງສະໝັກ AI ແລະ ປ້ອງກັນການຕ້ານການແຮັກຂໍ້ມູນທາງອິນເຕີເນັດ. ໃນເມື່ອກ່ອນ, ພວກເຮົາເຄີຍຫ້າມລູກຫຼານບໍ່ໃຫ້ໃຊ້ໂທລະສັບມືຖື, ແຕ່ນັ້ນເປັນຄວາມຄິດທີ່ຜິດ. ພວກເຮົາຄວນຈະໃຫ້ລູກຫຼານມີການເຂົ້າເຖິງ ແລະ ຮຽນຮູ້ໃນການຈັດສັນເວລາ. ຜ່ານການຮ່ຳຮຽນ, ພວກເຮົາຈຳກັດຂໍ້ມູນທີ່ບໍ່ດີ, ທັດສະນະທີ່ຜິດພາດ, ຮູ້ມິດ, ຮູ້ສັດຕູ ແລະ ຮັບເອົາຂໍ້ມູນຂ່າວສານຈາກພັກ ແລະ ລັດ. ທ່ານ ດິງ ງອກເຊິນ ໄດ້ສຳພາດວ່າ, ພວກເຮົາໃຊ້ຄວາມເຂັ້ມແຂງຂອງພວກເຮົາເພື່ອເຮັດສິ່ງທີ່ບໍ່ໃຫຍ່ ແຕ່ມີຄວາມໝາຍຫຼາຍ ເພື່ອຊ່ວຍໃຫ້ຜູ້ສູງອາຍຸຮັບຮູ້ຄຸນຄ່າຂອງເຂົາເຈົ້າ. ຜູ້ເຖົ້າບາງຄົນອາຍຸ 90 ປີ ຍັງມີຄວາມກະຕືລືລົ້ນໃນການຮຽນ. ພວກເຮົາຮຽນຮູ້ທີ່ຈະບໍ່ຖືກປະໄວ້ທາງຫຼັງ ແລະ ຄວາມໝັ້ນໃຈໃນການໃຊ້ຊີວິດດິຈິຕອນ ບໍ່ຈຳເປັນຕ້ອງມີໃບຢັ້ງຢືນ ຫຼື ໃບປະລິນຍາ.